ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ຮົ້ວຢູ່ສວນເນາະ ເດີນທາງມາແຕ່ເຊົ້າໆເນາະ ຕັ້ງແຕ່ບ້ານເນາະ. ຕອນນີ້ກໍຄືມາຮອດສວນເປັນທີ່ຮຽບຮ້ອຍ ກໍຄືບັນຍາກາດໃນມື້ນີ້ກໍຄືອາກາດຄ່ອນຂ້າງຈະດີກັນເລີຍເນາະ ຝົນຕົກພີ່ນ້ອງ ຕັ້ງແຕ່ມື້ວານນີ້ເນາະ ຕົກແບບຝອຍໆ ແຕ່ບໍ່ຮູ້ຢຸດຮູ້ເຊົາເນາະ ຕັ້ງແຕ່ມື້ວານຈົນຮອດມື້ນີ້ພີ່ນ້ອງ. ບັນຍາກາດມື້ນີ້ໃນການແບບມາສວນຂອງເຮົານະ ທາງຄ່ອນຂ້າງຈະມື່ນກັນເລີຍ ເພາະວ່າກະຝົນຕົກເນາະ ບໍ່ມາກໍບໍ່ໄດ້ ເພາະວ່າພໍ່ນຸ່ນກະຢູ່ສວນ ແມ່ກະຢູ່ສວນເນາະ. ເຂົາເຈົ້າວ່າອາການຂອງງົວບໍ່ຄ່ອຍຈະດີ ໃຫ້ນຸ່ນເອົາອັນຢາປ້ອງກັນຂອງງົວເນາະ ເອົາມາເນາະ ເຂົາເຈົ້າຈະສັກຢາປ້ອງກັນໃຫ້ງົວ. ແລ້ວບັດນີ້ກະພໍ່ແມ່ກະມາຢູ່ຮົ້ວຢູ່ສວນນີ້ສອງສາມມື້ແລ້ວ ເຂົາເຈົ້າກະມາເຮັດພັກເຮືອນຮົ່ມເນາະ ເຮືອນພັກເຮືອນຮົ່ມນະເນາະ ຊຶ່ງຕັ້ງໃຈຈະເຮັດຕັ້ງແຕ່ປີກາຍແລ້ວ ກະບໍ່ມີທຶນມີຮອນ ບໍ່ມີໂຄງການເຂົ້າ ແລ້ວກະມາປີນີ້ພໍດີມີໂຄງການເຂົ້າເນາະ ເຮືອນພັກເຮືອນຮົ່ມນະ ມີໂຄງການທີ່ແບບວ່າເຂົາເຈົ້າເຂົ້າມາເຮັດໃຫ້ປະຊາຊົນຟຣີໆ ໃຫ້ປະຊາຊົນມີລາຍຮັບເນາະ ໃຫ້ປະຊາຊົນມີຜັກມີໝີ່ໄປຂາຍຢູ່ຕະຫຼາດຊັ້ນຊະ ຂາຍສົ່ງ ຂາຍຍົກຂາຍຍ່ອຍກໍວ່າກັນໄປ. ຄັນວ່າເຮົາເຮັດງາມເນາະ ເຮົາປູກແລ້ວມັນງາມ ມັນເຫຼືອກິນເຫຼືອໃຊ້ໃນຄອບຄົວຕົວເອງ ກໍສາມາດຂາຍໄດ້ເນາະ. ແລ້ວບັດນີ້ກໍພໍດີປີນີ້ມີໂຄງການແບບຊັ້ນ ກໍພໍ່ແມ່ກໍຟ້າວພາກັນມາເຮັດເນາະ ເພາະວ່າເຂົາເຈົ້າໄປລວມ ແລ້ວເຂົາເຈົ້າກໍຈົດໄດ້ທຶນໜ້ອຍໜຶ່ງເນາະ ແລ້ວບັດໄດ້ເຮືອນໜຶ່ງເນາະ ເພາະວ່າແຕ່ລະຄອບຄົວເຂົາເຈົ້າກໍຈະໄດ້ໃຫ້ອັນຄອບຄົວທີ່ແບບວ່າຕັ້ງໃຈຢາກເຮັດຊັ້ນຊະ. ບາງເທື່ອກະບາງຄອບຄົວກະໄດ້ສອງໄດ້ສາມກໍມີ ແຕ່ວ່າຄອບຄົວເຮົາເອົາໜຶ່ງກໍພໍແລ້ວເນາະ. ບາງເທື່ອອາດຈະບໍ່ລອດ ເພາະວ່າວຽກຂອງເຮົາມັນກະມີຫຼາຍແນວ ຄືເວົ້າຫັ້ນແຫຼະ ທັງລ້ຽງງົວ ທັງເຮັດນາ ທັງແບບປີນີ້ກໍປູກສາລີເນາະ ໝາກເດືອຍອາດຈະບໍ່ປູກແລ້ວ ແຕ່ວ່າກະຖ້າຈິດໃຈຂອງນຸ່ນນະ ນຸ່ນຢາກປູກບໍລິເວນອ້ອມຂ້າງນາ ແຕ່ວ່າຄືເວົ້າຫັ້ນແຫຼະເນາະ ບໍ່ລອດ ວຽກຫຼາຍ. ແລ້ວວ່າຊິພາພີ່ນ້ອງໄປອັບເດດເບິ່ງອາການຂອງນ້ອງຊາຍເນາະ ວ່າດີຂຶ້ນແລ້ວບໍ່ ຈັ່ງໃດເນາະ ເປັນທ້ອງໆຫັ້ນນະ. ຫາກໍເອົາມາຈາກໂຮງໝໍມື້ວານນີ້ພີ່ນ້ອງ ເອົາມາມື້ວານນີ້ ເພາະວ່າອັນຢູ່ໂຮງໝໍຢູ່ຫຼາຍມື້ກໍບໍ່ໄດ້ເນາະ ເພາະວ່າອັນເວົ້າເລື່ອງເງິນເລື່ອງຄຳນີ້ແຫຼະເນາະ. ອາການດີຂຶ້ນແລ້ວກໍເອົາກັບມາບ້ານເນາະ ມາປົວຢູ່ບ້ານເອົາເນາະ ເພາະວ່າກໍຕອນນັ້ນມັນໜັກໂພດຫັ້ນນະ ບໍ່ຢູ່ກໍບໍ່ໄດ້. ໂອ້ ຫຼາຍມື້ເດ້ ນ້ອງຊາຍໄປຢູ່ໂຮງໝໍນີ້ເກືອບອາທິດເນາະ. ອັນນີ້ກໍດີຂຶ້ນແລ້ວ ແລ້ວກໍເອົາມາກໍພາກັນເຝົ້າຢູ່ເຮືອນເອົາ. ດຽວນີ້ນະ ນຸ່ນມາກໍມາສົ່ງຢາສົ່ງຫຍັງໂລດ ພາພີ່ນ້ອງເນາະ ມາອັບເດດສວນຂອງອີ່ແມ່ອີ່ພໍ່ວ່າເປັນແນວໃດ ເພິ່ນເຮັດຜັກເຮືອນຮົ່ມນະ ເປັນລັກສະນະໃດເນາະ ເພາະວ່າກະເຮົາບໍ່ໄດ້ມາເດ້ ໄດ້ທ່ຽວໄປແຕ່ໂຮງໝໍໄປມາໄປມາເນາະ ເພາະວ່າອັນຄົນທີ່ແບບວ່າຮູ້ເລື່ອງເນາະ ເວົ້າໝົດ ຮູ້ບ່ອນຊິໄປຊິມາ ມີແຕ່ນຸ່ນ ພໍ່ກໍບໍ່ປານໃດຊີ້ເນາະ ວ່າໄປໂຮງໝໍກໍຍັງບໍ່ຮູ້ໃຕ້ຮູ້ເໜືອ. ແມ່ນຢູ່ ລາວເປັນລົດ ມັນກໍຍາກໃນການແບບວ່າຊິໄປໃນເມືອງຊັ້ນຊະ ໃນເມືອງມັນຄ່ອນຂ້າງຈະຊັບຊ້ອນເນາະ ກໍຄືແບບຖະໜົນຫົນທາງອີ່ຫຍັງ ຄັນວ່າບໍ່ແທ້ບໍ່ວ່າກໍບໍ່ຄ່ອຍໄດ້ເຂົ້າໄປ. ບັດນີ້ກໍນຸ່ນກໍໄດ້ທ່ຽວໄປມາຍຸມາຍະ ໄປວຽກນ້ອງຊາຍຫັ້ນ ກ່ອນຊິແລ້ວນີ້ບໍ່ແມ່ນງ່າຍເນາະ. ມື້ນີ້ກໍເລີຍໄດ້ມາຮົ້ວນາສວນ ກໍຊິພາພີ່ນ້ອງເບິ່ງບັນຍາກາດແດ່ ແລ້ວກໍລົດໄປຊອກເຫັດແຖວນັ້ນແດ່ ເພາະວ່າຝົນຕົກຫຼາຍມື້ແລ້ວພີ່ນ້ອງ. ນຸ່ນແຫຼະອົດໃຈບໍ່ໄດ້ ຢາກໄປຊອກເຫັດເອົາແທ້ວ່າ ແລ້ວກໍຄິດຮອດພີ່ນ້ອງຫຼາຍໆເລີຍ ເພາະວ່າກໍຫຼາຍມື້ທີ່ນຸ່ນບໍ່ໄດ້ລົງຄລິບເນາະ ເພາະວ່າກໍມີແນວຈຳເປັນ ຄືນຸ່ນໄດ້ແຈ້ງໃຫ້ພີ່ນ້ອງໄດ້ຮູ້ນຳກັນຫັ້ນແຫຼະເນາະ. ແນວເຈັບແນວເປັນມັນບໍ່ມີຜູ້ໃດດອກຢາກເປັນ ບໍ່ວ່າແຕ່ເຮົາ ບໍ່ວ່າແຕ່ຄົນອື່ນເນາະ. ແລ້ວເວລາມັນເຈັບມັນເປັນຈັ່ງຊີ້ ເຮົາກໍຕ້ອງໄດ້ດູແລກັນໄປເນາະ. ດຽວຊິເປັນແນວໃດກໍຊິພາພີ່ນ້ອງຂຶ້ນເມືອເທິງກ່ອນ ມາເບິ່ງກ່ອນວ່າເປັນແນວໃດເນາະພີ່ນ້ອງ. ໄປເບິ່ງອັນນຸ່ນຫໍ່ມາ ອັນນີ້ກໍແມ່ນຫໍ່ຢາ ເປັນຖົງ ແລ້ວກໍກັບເຂົ້າ ເຂົ້າໜຽວຫຼານ ເພາະວ່າລາວບໍ່ກິນເຂົ້າຈ້າວນະ ພໍ່ແມ່ມາພີ້ເຂົາເຈົ້າກິນເຂົ້າໜຽວເນາະ ເຈັບກະເພາະເຂົາເຈົ້ານະ. ລາວຫຼານບໍ່ກິນ ໄດ້ຫໍ່ເນາະ ເຂົາເຈົ້າໂທຫາ ຢາກໍເຕັມຖົງໜຶ່ງ. ນີ້ຝົນນີ້ກໍຍອກໆແຍກໆເນາະ ຕົກໜ້ອຍແລ້ວ ເມື່ອກີ້ຍັງແຮງຢູ່. ພາມາເບິ່ງໝູເນາະ ຫຼາຍມື້ແລ້ວບໍ່ເຫັນເລີຍ ໝູພັນ ພໍ່ແມ່ເອົາມາລ້ຽງ. ໂອ້ ຕຸ້ຍແທ້ຕຸ້ຍວ່າ ມັນຄືໃຫຍ່ໄວແທ້ວະ ໜ້າຈະບໍ່ຮອດ 2 ເດືອນເທື່ອເຂົາເຈົ້າລ້ຽງນະເດ້. ໂອ້ໂຫ ໃຫຍ່ມາກ. ເສ ຍັງເຫຼືອສີ່ໂຕເນາະ ຄອກວ່າງ ບໍ່ມີອີ່ຫຍັງແລ້ວ ໝູໜີໝົດແລ້ວ ໜີໄປເກີດລູກຢູ່ປ່າບໍ່ຈັກເນາະ ໝູຢູ່ນັ້ນກະເດ້. ນີ້ ອັນນີ້ແມ່ນຫຼັງຄາເຮືອນຢູ່ສວນເນາະ ເດ້ ຫຼາຍສີພໍສົມຄວນເນາະ. ອັນນີ້ຢູ່ທາງໜ້າເຮືອນພີ່ນ້ອງ ເປັນແບບນີ້ເລີຍ ບັນຍາກາດດີດີ ຝົນຕົກເນາະ. ນີ້ ຫຼຽວທາງນີ້ມາກະເຫັນດອກກ້ວຍໄມ້ກຳລັງແບບອອກດອກອອກຜົນພີ່ນ້ອງເອີຍ. ອັນເຮົາໄປເກັບຢູ່ປ່ານີ້ນະ ເຮົາມາໂລະປະຈັ່ງຊີ້ແຫຼະ ຕາມກົກໝາກມ່ວງບໍ່ ກົກໝາກມັນເນາະ ບັກງາມໆ ພີ່ນ້ອງເດ້. ນີ້ ເກືອບວ່າທຸກກົກເນາະ ມີແບບນີ້ນະ ນຸ່ນປູກ ນຸ່ນປູກວ່າຊັ້ນ ນຸ່ນເອົາມາເກາະປະໄວ້ຈັ່ງຊີ້ເນາະ. ດອກງາມໆ ສົດຊື່ນມາກ ເວລາເຫັນແບບນີ້ນະ ນຸ່ນມັກ ມັກປູກຕົ້ນໄມ້ແບບນີ້ ເວລາໄປປ່ານີ້ໄດ້ຕະຫຼອດເດ້. ເດ້ ຢູ່ຫັ້ນກໍແມ່ນ ອັນນີ້ອອກດອກກ່ອນ ຊ່ວງກ່ອນເດ້ ເດ້ ມີຫຼາຍຊະນິດເນາະ. ຕາມນີ້ ໂອ້ຍ ງາມ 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 ພີ່ນ້ອງ. ຍ່າງຂຶ້ນມາເນາະ ແຖວໃດກໍຂຽວໆ ພີ່ນ້ອງ. ເບິ່ງໄດ້ງົວ ພາກັນມາຢູ່ນີ້ ເພາະວ່າງົວບໍ່ຄ່ອຍອັນນັ້ນເນາະ ບໍ່ຄ່ອຍສະບາຍວ່າຊັ້ນ. ກໍໜ້າຈະສັງເກດ ມີໂຕເຫງົາເຕ້ ອູ້ ມີສີ່ໂຕ ສົງໄສໂຕໜຶ່ງຫັ້ນແຫຼະເດ້. ເປັດ ເປັດໄກ່ ເນາະ ທຳມະຊາດສຸດໆ ດີ ອາກາດກໍດີອີກ. ຢ່າງນັ້ນ ສຽງລົດ ສຽງອັນລົດລາກຫັ້ນໜ້ອຍໜຶ່ງເນາະ ເພາະວ່າຢູ່ນີ້ມັນຕິດກັບເສັ້ນທາງ ແລ້ວລົດລາກມັນຄ່ອນຂ້າງຈະນັນຜ່ານມາ. ໂອ້ຍ ເຫັນຂາວໆ ແລ້ວພຸ້ນ ເຫັນຂາວໆ ວະ. ດຽວເຮົາມາທາງນີ້ກ່ອນ ເອົາເຂົ້າມາໄວ້ກ່ອນ. ໂອ້ຍ ບັນຍາກາດດີສຸດໆ. ປ່ອຍງົວຕາມນີ້ມັນຂີ້ສະເລີຍ. ພໍ່ແມ່ມາຢູ່ນີ້ໄດ້ສາມສີ່ມື້ແລ້ວເນາະ ສາມມື້. ເມື່ອນຸ່ນປີນຂຶ້ນມາເບິ່ງນີ້ ຮັງນົກນີ້ນະ ມີໄຂ່ນົກ. ບໍ່ຮູ້ຫຼານນຸ່ນເອົາແລ້ວພຸ້ນ. ນີ້ ບັນຍາກາດຫຼັງຈາກຝົນຕົກລະເອື້ອນເນາະ ບັນຍາກາດດີດີ. ນີ້ໜ້າຈະປະມານ 9 ໂມງພີ່ນ້ອງ 9 ໂມງເຊົ້າ. ດີງາມໄປສຸດໆ ດີງາມສຸດໆ. ທາງໜ້າເປັນໜ່ວຍພູລ່ອນໆ. ທີ່ພໍ່ອີ່ແມ່ຂຸດຮ່ອງນີ້ເຮັດຫຍັງວະ? ນ້ຳເຕັມວະ ຂຸດຮ່ອງນີ້ ຮ່ອງລະບາຍ. ຜັກໝີ່ສີໄຄຂອງອີ່ແມ່ ທຸກຢ່າງຄືແບບກຳລັງອຸດົມສົມບູນເນາະ ພໍໄດ້ກິນຊະ. ໝາກເຜັດນີ້ບໍ່ຂາດເລີຍຢູ່ເຮືອນເຮົານະ ກິນເອງ ບໍ່ໄດ້ຂາຍໄດ້ຫຍັງດອກ ມັນພໍດີ ພໍດີກິນວ່າຊັ້ນຊະ. ຟ້າຫຼັງຝົນສວຍງາມສຸດໆ. ນ້ຳຄ້າງເນາະ ໂອ້ຍ ອາກາດດີ. ໂອ້ ໝາກຖົ່ວພີ່ນ້ອງເອີຍ ກິນ ກິນ ຍາວມາກ. ເອົາເຂົ້າຫຍັງປະໄວ້ ໝາກຖົ່ວ ບິດມາສົດໆເລີຍ ແຊບ. ສະອອນແຕ່ໝາກເຜັດ ຄືຊິອ່ອນບໍ່ອ່ອນເດີໝາກເຜັດເນີ. ເຜັດ ບໍ່ແມ່ນອ່ອນ ໜ່ວຍອ່ອນກໍເຜັດ. ນີ້ ອີ່ແມ່ເລີ່ມບຸກສວນແລ້ວ ຄົນດຸໝັ່ນ. ອັບເດດຜັກເຮືອນໂຮມຂອງອີ່ພໍ່ອີ່ແມ່ເນາະ ເຂົາເຈົ້າສ້າງໄດ້ປະມານສາມມື້ ເຮັດເອງໄດ໋ນີ້. ໂອ້ໂຫ ສຸດຍອດ. ບ່ອນໃດບໍ່ດີພຸ້ນ ລາວກໍ່ໃສ່ຊີເມັນ ໃສ່ປູນ. ໂອ້ໂຫ ບ້ານໃໝ່ນະທຸກຄົນ ບໍ່ມີບ້ານຢູ່ ສ້າງບ້ານດ້ວຍ ມຸງດ້ວຍ ແມ່ນບໍ່? ຮູ້ຈັກບໍ່? ເຄື່ອນແລ້ວນາຍ ໄລຍະນາຍ ໄລຍະ ນີ້ ພໍ່ກັບແມ່ເປັນຄົນຕັ້ງເອງເນາະ ບ່ອນອັນເຮັດສວນຜັກ ຄັກສຸດ. ສ້າງບ້ານໃໝ່ບໍ່ມີບ້ານຢູ່ເນາະ ຈະຢູ່ແບບນີ້ ຢູ່ແບບຮ້ອນໆ. ອັບເດດການສ້າງບ້ານ ບ້ານສວນຜັກເນາະ. ຜູ້ພໍ່ກໍເປັນນາຍຊ່າງເອງເລີຍ. ລຳໂບະເລີຍນີ້ ລົງໄວ້ແມ່ວ່າ ຂີ້ອອກເລືອດ ໜັກ ໜັກ ໜັກ. ດຽວພາພີ່ນ້ອງໄປເບິ່ງອັນຕົງງົວນຳ ເປັນແນວໃດ. ໂອ້ຍ ແມ່ບົກນີ້ ມັນແຂງດິນແຖວນີ້ນະເດ້ ແລ້ວເອົາຮອດເຫຼັກອັນ ເຫຼັກສະແລັງ ບໍ່ແມ່ນເຫຼັກສະແລັງ ເຂົາວ່າເຫຼັກຫຍັງບາດນີ້ ເຫຼັກເຂົາງັດຫີນນະເນາະ ຕ່ອຍຫີນ. ຄວາມມັນດູມັນເນາະ ຕັ້ງຍັງບໍ່ແລ້ວ ຂຸດແລ້ວ. ເນາະ ເອັມພອນ ເນາະ ກໍແຕ່ຫຼັງຈາກເກີບລະ ເຮົານີ້ເນາະ ລະຄັນໄປກັ້ງໄອ້ນັ້ນເດ້ ມັນກັ້ງເດ້ ເນາະ ກັ້ງຈາກເກີບລະໂຫຍ. ສັງຣຽງເນາະ ລະຄາສັງເນາະ ແຕ່ງຈາກເກີບລະໂຫຍ. ອຽດກັບເສື່ອງ ອັນບໍ່ກັ້ງຈະຍູດ. ເສື່ອງນີ້ກໍບັນຫາເດ້ ອາ ຄວນນີ້ຄັ້ງເອີຍ. ເສື່ອງລາວສູງ ປະມານເສື່ອງເດ້. ປະກາດຈີປານ້ຳລາຍຈາກເກີນໜຶ່ງນະ ເຈົ້າບລານເລີຍຜັກ. ຄັນວ່າບໍ່ອ້ອມອັນ ທຳອິດວ່າຄັນວ່າເຮັດແນວນີ້ກໍແລ້ວເນາະ ປູກຜັກຫັ້ນນະ ແຕ່ວ່າຄັນບໍ່ອ້ອມມັນມີໝູເນາະ ໝູຄົນມົ້ງຢູ່ແຖວນີ້ເນາະ ໝູລາວສູງເຂົາວ່ານະ ກັບອັນ ໂຕໄກ່ອີ່ຫຍັງນະ ໂຕໝາເຂົາປ່ອຍສະຊາຍຕາມນີ້ເນາະ ໜ້າຈະບໍ່ໄດ້. ເຮົາຈະໄດ້ກັ້ງຢູ່ພື້ນແບບນີ້ກໍກັ້ງ ກັ້ງ ກັ້ງໃສ່ໝົດເນາະ ພໍ່ນ້ອງ ເດ້ ປະມານນີ້ເນາະ ແຕ່ວ່າຍັງເຮັດໜ້າຈະຫຼາຍມື້ ຄັນກັ້ງນີ້ໜ້າຈະແລ້ວແລ້ວເດ້ມື້ນີ້. ແຕ່ວ່າເຮົາເຮັດອັນອື່ນຍັງຫຼາຍມື້ຢູ່ເນາະ ເຮົາຍັງຈະໜີບແພຢາງຕາມບໍລິເວນອ້ອມຂ້າງນີ້ ຄັນບໍ່ໜີບບໍ່ໄດ້ເນາະ ມັນມີໝູ ມີເປັດໄກ່ເນາະ ຂອງເຮົາແດ່ ຂອງລາວສູງແດ່ ບວກກັນເນາະ. ດຽວພາພີ່ນ້ອງໄປເບິ່ງອັນໂຕງົວກ່ອນ ອີ່ແມ່ກໍມັນແທ້ມັນວ່າ. ງົວນີ້ຢູ່ເທິງນີ້. ມາເບິ່ງງົວ ງົວໂຕໃຫຍ່ອີກ ຕົນເດ້ເນາະ ຈັ່ງນີ້ນີ້. ງົວໂຕນ້ອຍມັນບໍ່ວ່າດອກ ແຕ່ລະເທື່ອ. ອ້າວ ໂຕໝູຫັ້ນກໍຄືວ່າມານອນຢູ່ຫັ້ນວ່າ ວົນມານີ້ກໍໄດ້. ເຮີ້ຍ ເດ້ ຝົນບໍ່ຕົກນີ້ເກັບໄປກິນໄດ້ເດ້ນີ້. ເນາະ ລ້າງຈາກ ພາສານູ້ນນະ ລ້າງຈາກ ລ້າງຈາກດອກແຄເນາະ ດອກແຄ ອັນ ໂຕອັນເປັນດອກແນວນີ້ ແລ້ວມັນເປັນໝາກລີ້ນຟ້ານະພີ່ນ້ອງ. ເຈົ້າເອີ້ນໝາກລີ້ນຟ້າ ກົກອັນນີ້ ກົກໝາກລີ້ນຟ້າ. ນຸດຄິດວ່າມັນພໍ່ແມ່ມັດໝູ ບໍ່ແມ່ນ ໝູມັນມານອນຢູ່ນີ້. ໝູສອງໂຕນີ້ເນາະ ຢາກນອນໃສນອນ ບາງມື້ກໍໄປນອນຢູ່ໜອງປາພຸ້ນເດ້ ແລ້ວແຕ່ສະດວກເດ້. ງົວໂຕນີ້ເນາະ ອັນ ໂອ້ ຕາຍແລ້ວ ຂີ້ອອກເລືອດ ຄືພໍ່ແມ່ເວົ້າແທ້ເດ້ ອອກເປັນແບບໜຽວໆ ຢູ່ໆເປັນພະຍາດ ຢູ່ເປັນພະຍາດງົວນີ້ກໍເນາະ. ຫຼຸບທຶນລ້ຽງງົວນະ ບໍ່ແມ່ນແນວລ້ຽງ. ພໍ່ແມ່ເອົາຢາໃຫ້ກິນແລ້ວ ແຕ່ວ່ານຸ່ນອັນເປ້ຢາປ້ອງກັນມາເນາະ ເອົາຢາປ້ອງກັນກັບຢາສັກປ້ອງກັນຕຸ່ມມານີ້ນະ ເອົາມາເດ້. ເຫງົາໆອີກແລ້ວເນາະພີ່ນ້ອງ. ຫາກະໃຈຫາຍໃຈວາບຊ່ວງກ່ອນໆນີ້ ຫາກະດີຂຶ້ນເປັນອີກລະເນາະ. ຫຼັງຈາກທີ່ແບບສັກຢາໃຫ້ງົວແລ້ວເນາະ ເຮົາກໍຈະມາປູແພຢາງອັນນີ້ຢູ່ເທິງພຸ້ນ ອີ່ພໍ່ເປັນຄົນດຶງເນາະ. ພໍ່ເປັນຄົນດຶງໄປທາງພຸ້ນ ແມ່ບົກສວນ ເພິ່ນກໍຈະເປັນຜູ້ຊ່ວຍເນາະ ບົກສວນຄືກັນ ອີ່ຫຍັງຄືກັນເນາະ ຊ່ວຍກັນ ຊ່ວຍກັນໄປແລ້ວ. ແຕ່ລະຄົນເນາະ ເຮັດວຽກແບບນີ້ທຸກມື້ ກ່ອນຊິແລ້ວ. ເມື່ອກີ້ນ້ອງກໍບົກຊ່ວຍແມ່ເນາະ ໜ້ອຍໜຶ່ງ ເພາະວ່າເຮົາມາສັກຢາໃຫ້ງົວ ງົວກໍຂີ້ອອກເລືອດບັດນີ້. ອັນໃດກໍເປັນຕາເຮັດເນາະ ນາກໍເປັນຕາໄຖ. ຫຼັງຈາກທີ່ນຸ່ນກັບພໍ່ເນາະ ສັກຢາງົວເຂົ້າໄປເຂັມໜຶ່ງເນາະ ເປັນຢາທີ່ວ່າຢາແກ້ໄຂ້ເນາະ ຢາແບບວ່າດີຫວັດດີໄຂ້ຫັ້ນແຫຼະ ແລ້ວສຸດທ້າຍຕຸ້ຍໄປເລີຍເດ້ນ້ອງ ເສົ້າເລີຍ. ລຽບຮ້ອຍເນາະ. ທີ່ຈິງມັນໜ້າຈະເປັນລະບົບພາຍໃນ ເປັນກະເພາະ ເປັນຫຍັງຈັກຢ່າງນີ້ແຫຼະ ເພາະວ່າທັງອັນຂີ້ແບບອອກເລືອດ ວ່າໝົດໆເນາະ ຂີ້ອອກເລືອດ ແລ້ວກໍແບບ ຄືໃຫ້ພີ່ນ້ອງເບິ່ງຕອນທຳອິດຫັ້ນແຫຼະ ຍັງບໍ່ຕາຍເທື່ອເນາະ ຕອນເຮົາຂຶ້ນມາ. ແລ້ວກະຫຼັງຈາກນັ້ນກໍຄືນຸ່ນໂທຫານ້ອງຊາຍໃຫ້ຂຶ້ນມາເນາະ ແລ້ວກໍນ້ອງຊາຍຂຶ້ນມາ ຕາຍ ແລ້ວກໍໄດ້ຂຸດຂຸມຝັງ ຊິໄດ້ຝັງງົວອີກແລ້ວພີ່ນ້ອງ. ຈຸດເລີ່ມຕົ້ນເນາະ ຊ່ວງນີ້ກໍຄືເຂົ້າຊ່ວງໜ້າຝົນແລ້ວບັດນີ້ ແມ່ນອີກລະເນາະ. ບໍ່ຈັກເປັນຍ້ອນເຮົາລ້ຽງມັນແບບຄືເຂົາເຈົ້າວ່າ ແບບວ່າບາງທີກໍມັນບໍ່ຖືກເຈົ້າຂອງ ຄືແບບບາງຄົນນີ້ເຂົາລ້ຽງກໍເປັນເນາະ ໄດ້ເງິນໄດ້ຄຳ ລ້ຽງງົວລ້ຽງຄວາຍ ແຕ່ຄອບຄົວນຸ່ນກໍປີກາຍນີ້ປະມານເກົ້າໂຕ 10 ໂຕເນາະ ແລ້ວປີນີ້ກໍເລີ່ມລະເນາະ. ໂອ້ຍ ເສົ້າເລີຍ ບໍ່ຮູ້ຈະຊິເວົ້າ ເຂົ້າບໍ່ໄດ້ກິນແລ້ວນີ້ ອຸກໃຈ ພໍ່ແມ່ກໍເສົ້າໝົດ ບໍ່ມີຜູ້ໃດກິນເຂົ້າ. ດຽວນີ້ໜ້າຈະປະມານ 2 ໂມງນີ້ ນ້ອງຊາຍກໍພາກັນມາຂຸດຫຼຸມເນາະ. ດຽວນີ້ກໍບໍ່ຮູ້ຊິເວົ້າແນວໃດເນາະພີ່ນ້ອງ ຂໍອະນຸຍາດພາກັນຂຸດອັນຫຼຸມຫັ້ນຝັງງົວກ່ອນເນາະ ເພາະວ່າກໍມື້ນີ້ຄິດວ່າຊິພາພີ່ນ້ອງມາເບິ່ງເຮືອນຮົ່ມນີ້ໃຫ້ມັນຊື່ນໃຈເນາະ ສຸດທ້າຍມາເຈີບັນຫາງົວຕາຍອີກເນາະ. ເປັນຍ້ອນສັກຢາ ຫຼືວ່າເປັນຍ້ອນພະຍາດສ່ວນຕົວງົວກໍບໍ່ຈັກເນາະ ເພາະວ່າງົວກໍມັນເຈັບໜັກແລ້ວ ມັນມາເມື່ອກີ້ກໍ ໂອ້ໂຫ ສະພາບກໍທັງຂີ້ທັງຍ່ຽວເນາະ ຄືເວົ້າແຫຼະ. ຂໍອະນຸຍາດຝັງ ຝັງຫົວກ່ອນ ໄດ້ພາກັນແປງອັນນັ້ນ.